ເນາະທຸກຄົນ ເຮົາພາທຸກຄົນມາເກັບເຫັດນີ້ເນາະ ແບບວ່າເຫັດຂາວ ແບບວ່າ ມື້ນີ້ສົງໄສເປັນມື້ເຮັງເນາະ ຂອງນ້ອງເນາະ ແບບໄປທາງໃດກໍເຈີແຕ່ເຫັດເນາະ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ ມື້ນີ້ມາຢູ່ກັບຊ່ອງນ້ອງອອນຊາວລາວໃຕ້ເນາະ ນ້ອງອອນຊິພາທຸກຄົນມາເກັບເຫັດຂາວເນາະ. ນ້ອງອອນກໍມາຄົນດຽວເນາະ ມາກັບຂາຕັ້ງກ້ອງເນາະ ແຕ່ວ່າທີ່ນ້ອງອອນເຫັນໄວ້ວານນີ້ເນາະ ນ້ອງອອນກໍບໍ່ໄດ້ຖ່າຍຮູບຖ່າຍຫຍັງເລີຍ ນ້ອງອອນຊິເກັບເອົາກ່ອນ. ນ້ອງອອນກໍໄດ້ເອົາອັນນີ້ເຕັງໄວ້ເນາະ ແລ້ວນ້ອງອອນຊິຖ່າຍໃຫ້ທຸກຄົນເບິ່ງໃກ້ໆເດີ. ເຫັດຂາວອັນນີ້ມັນເກີດຈາກທຳມະຊາດເລີຍ. ງາມ ງາມ ດຽວນ້ອງອອນຊິຖ່າຍທຸກຄົນເບິ່ງ. ແລ້ວນ້ອງອອນກໍເຫັນໄວ້ສອງບ່ອນນີ້ ບ່ອນນີ້ກັບບ່ອນລຸ່ມນະ ນ້ອງອອນຊິພາທຸກຄົນເບິ່ງເດີ. ເຫັດຂອນຂາວທີ່ເກີດຈາກທຳມະຊາດ ອັນນີ້ບໍ່ແມ່ນຄອນເທັນເນາະ ເຫັດຂາວເກີດຈາກທຳມະຊາດແທ້ໆເລີຍ. ກ່ອນທີ່ນ້ອງອອນຊິໄປສວນ ນ້ອງອອນກໍເລີຍວ່າແວ່ຖ່າຍຄລິບໃຫ້ທຸກຄົນເບິ່ງກ່ອນ ວ່າແບບວ່າວິຖີຊີວິດຂອງບ້ານເຮົາເປັນແນວໃດ ອີ່ຫຍັງຫັ້ນນະ ປະມານນັ້ນ. ດຽວນ້ອງອອນຖ່າຍທຸກຄົນເບິ່ງວ່າ ດຽວຊິແມ່ນວ່າ ໂອ້ຍ ເຫັດຂາວມາປູກໄວ້ ບໍ່ແມ່ນເນາະ ແມ່ນຢູ່ປ່າແທ້ໆເລີຍ ແບບວ່າເກີດຈາກທຳມະຊາດຂອງແທ້ແນ່ນອນເນາະ. ນ້ອງອອນກະເປີດຄລິບມາໃໝ່ເນາະ ແບບວ່ານ້ອງອອນກະຍອດວິວກໍບໍ່ຄ່ອຍດີເນາະ ຊ່ວງນີ້ເຫັນທຸກຄົນກະຫຼັ່ງໄປຄອມເມັນແນວອື່ນເນາະ ແບບວ່າແຜ່ນດິນແຕກອີ່ຫຍັງ ແຜ່ນດິນໄຫວຢູ່ທາງຝັ່ງໄທ ຫຼືວ່າທາງຕ່າງປະເທດ. ນ້ອງອອນກໍສະແດງຄວາມເສຍໃຈນຳ ກໍຂໍໃຫ້ທຸກຄົນປອດໄພເດີ ຮັກສາເບິ່ງແຍງເຈົ້າຂອງດີໆເນາະ. ນ້ອງອອນກໍຊິເວົ້າຍືດເວົ້າຍາວເນາະ ນ້ອງອອນຊິພາທຸກຄົນມາເບິ່ງເຫັດເລີຍເນາະ. ມາດູ ນີ້ເນາະ ກໍເປັນເຫັດຂາວທີ່ນ້ອງອອນເວົ້າເນາະ. ນີ້ນ້ອງອອນກຳລັງຊິມາເກັບເລີຍເນາະ ເພິ່ນວ່າມັນກຳລັງເກີດໄດ້ຫຼາຍເນາະ ເກີດໂຄດຫຼາຍເລີຍວ່າ ມັນກຳລັງອອກເນາະ. ສ່ຳນີ້ເຮົາກໍເກັບໄດ້ ພໍໄດ້ແກງຢູ່ເນາະ. ທາງລຸ່ມພຸ້ນກໍມີເນາະ ດຽວນ້ອງອອນຊິພາທຸກຄົນໄປເລີຍ. ນີ້ກໍເປັນເຫັດຂອນຂາວເນາະ ເກີດຈາກທຳມະຊາດ. ແຕ່ວ່າມື້ອື່ນເຮົາກໍສາມາດມາເກັບໄດ້ອີກເນາະ. ໂຕໃດນ້ອຍໆ ເຮົາກໍຊິປະໄວ້ເກັບມື້ອື່ນແດ່. ມື້ນີ້ມັນກໍຢາກລົມໆແດ່ ສຽງອາດຊິບໍ່ຊັດເຈນ ກໍຂໍອະໄພນຳ FC ຫຼາຍໆເນາະ. ອອນຢາກໃຫ້ທຸກຄົນໄດ້ສຳຜັດແບບວ່າຂອງທຳມະຊາດເນາະ. ນີ້ຄືເປັນເຫັດຂາວເນາະ ແບບວ່ານ້ອຍໆ ຈັ່ງຊີ້ເຮົາແກງແຊບເນາະ ໂຄດແຊບເລີຍເນາະ. ຖ້າເປັນປາເປັນໝູ່ອື່ນອີ່ຫຍັງ ແຕ່ຄັນເຮົາປາກໍຢ້ານແບບວ່າເຂົາເຈົ້າມາເອົາ ໃຜເຫັນໃຜກໍເອົາ. ເຮົາກໍຕ້ອງເກັບໄວ້ ເພາະມັນເປັນເຫັດທຳມະຊາດ ມັນບໍ່ແມ່ນເຫັດທີ່ເຮົາປູກໄວ້. ເຂົາເຈົ້າມາເຫັນເຂົາເຈົ້າກໍຊິເອົາ. ນີ້ກໍຍັງຫຼາຍໆເນາະ ນີ້ ທີ່ນ້ອງອອນປູກໄວ້. ດຽວມື້ອື່ນເອົາມາເຈາະເບິ່ງ ຈາກທຳມະຊາດ. ແຕ່ວ່າທຸກຄົນແບບວ່າ ຄັນວ່າມາຫຼິ້ນບ້ານນ້ອງອອນຊ່ວງນີ້ກໍ ຝົນຕົກໃໝ່ຈັ່ງຊີ້ ເຫັດຂາວມັນກໍອອກເນາະ. ໄປ ດຽວນ້ອງອອນພາໄປເບິ່ງ. ນີ້ເດີທຸກຄົນ ແບບວ່າມັນເກີດຢູ່ປ່າຮົກເລີຍ ມັນເກີດຢູ່ໃນນີ້ກໍແມ່ນເນາະ ເຫັດຂາວເນາະ. ໂຕນີ້ມັນກໍບານພໍດີງາມແກງເນາະ ໂຕເມື່ອກີ້ມັນຍັງອ່ອນເນາະ. ດຽວນ້ອງອອນຊິເກັບເລີຍເນາະ ວ່າຊິເປັນຕາກິນສ່ຳໃດ. ອາດຊິຢູ່ໝ່ອງຍາກໆແດ່ເນາະ ເພາະວ່າເຫັດມັນເກີດຍາກ ເຫັດຕາມທຳມະຊາດມັນກໍແນວນີ້ແຫຼະເນາະ. ນ້ອງອອນກໍເກັບໃສ່ກຸບເນາະນີ້ ມີໝານ້ອຍມານຳເນາະ. ໂອ້ຍ ຍາມນີ້ນະສູ ມາຈິງ. ນີ້ເນາະ ນີ້ຄືເຫັດທີ່ເຮົາເກັບມາໄດ້ນະ ເຫັດຈາກທຳມະຊາດເດີທຸກຄົນ ມາເດີ ໃຜຢາກກິນແກງເຫັດ. ຂີ້ ຈັບເລີຍເນາະ ເຕັມດ້ວຍຂີ້ຝຸ່ນນີ້ ນີ້ເນາະ. ໃສ່ແກງໜໍ່ໄມ້ກໍແຊບເນາະ. ນີ້ຄືເຫັດຂອນຂາວເນາະ ເຫັດຂາວເກີດຈາກທຳມະຊາດ. ຍາມນີ້ເປັນຍາມຝົນຕົກໃໝ່ເນາະ ເຫັດເຜິ້ງອີ່ຫຍັງກະ ເຫັດລະໂງກ ເຫັດເຜິ້ງອີ່ຫຍັງມັນບໍ່ທັນໄດ້ອອກເນາະ ເຫັດຄາຍເຫັດດິນ ມັນຕ້ອງເປັນເຫັດຂອນຂາວນີ້ອອກກ່ອນ ຫຼືວ່າເຫັດບົດເນາະ ເຫັດບົດ ເຫັດຂາວນີ້ອອກກ່ອນ ເປັນລະດູການຂອງມັນເນາະ. ດຽວອອນຊິພາທຸກຄົນໄປຫາຕໍ່ໄປເລີຍເນາະ. ແບບວ່າເຫັດຂາວຍາມນີ້ເກີດມາມັນຊິຫອມເນາະ. ອັນນີ້ເຫັດຂາວ ຫຼື ຝັ່ງໄທຮ້ອງວ່າເຫັດຂອນຂາວ ປະມານນັ້ນ ຫອມເນາະ. ຄັນເປັນຍາມນີ້ມັນຊິຫອມເນາະ ກິ່ນຫອມ ຫອມແທ້ຫອມວ່າເນາະ. ເນາະ ເຮົາກໍມາເກັບເຫັດຂາວຢູ່ເນາະ ຕາມເຄີຍເນາະ. ນີ້ມາກັບໝານ້ອຍຄູ່ໃຈ. ນີ້ເປັນເຫັດຂາວເກີດຈາກທຳມະຊາດເລີຍ ແບບວ່າເກັບມາໄດ້ກໍປະມານນີ້. ນີ້ນ້ອງອອນກໍມາສວນຄົນດຽວເນາະ ນ້ອງອອນກໍຕ້ອງໄດ້ເກັບຄົນດຽວ ບໍ່ມີໃຜຈັບກ້ອງໃຫ້ ກໍຈຳເປັນໄດ້ຈັບເອງ. ນີ້ມັນກໍຊິມີ ກໍໄດ້ປະມານນີ້ນະ ພໍໄດ້ຕື່ມແກງກັນເນາະ. ດຽວອອນຊິໄປຫາຂອນຕໍ່ໄປເລີຍວ່າຊິໄດ້ຫຼືບໍ່ໄດ້. ຄັນແມ່ນເຫັດຂາວເກີດຈາກທຳມະຊາດມັນຈະເປັນແນວນີ້ນະ ສ່ຳພໍດີງາມແກງເລີຍນະ. ຫອມເນາະ. ໄປເບິ່ງຂອນຕໍ່ໄປເລີຍ. ແລ້ວເຮົາກໍພາທຸກຄົນມາເກັບເຫັດຂາວເລີຍເນາະ ມື້ນີ້ເນາະ. ແຕ່ວ່ານ້ອງອອນກະ ຂອນຂາວ ມັນເກີດຈາກທຳມະຊາດ. ເກີດຈາກທຳມະຊາດ. ເປັນອອນໃສ່ເບິ່ງຄລິບເຈາະໆເນາະ ເນາະ ມັນເກີດຈາກທຳມະຊາດເລີຍ ແບບເຮົາບໍ່ໄດ້ອີ່ຫຍັງຂຶ້ນມາ ມັນເກີດຕາມຮາກໄມ້ເລີຍນະ. ມັນເປັນເຫັດຂອນຂາວເນາະ ກໍມີເນາະ ແລ້ວເກີດຕາມຮາກມັນເລີຍນີ້ ມັນກຳລັງເກີດມານີ້ ກໍສັງເກດເຫັນນີ້ ນີ້ ແລ້ວກໍນີ້ນະ ມັນກຳລັງເກີດເນາະ. ທຸກຄົນ ເຮົາມາເກັບເຫັດຂາວກັນເລີຍເນາະ ແຕ່ວ່າໜ້າຈະພໍກໍບໍ່ຄ່ອຍເຫັນ. ໄດ້ຫຼາຍເຕີບເນາະ. ແລ້ວນ້ອງອອນກໍມາສວນເນາະ ມື້ນີ້ເນາະ ມາສວນກໍເລີຍມາເຈີເຫັດເນາະ. ນ້ອງອອນກໍເລາະເກັບເຫັດມາເລີຍເນາະ ພໍໄດ້ແກງ. ນີ້ທຸກຄົນເນາະ ເຈີເຫັດຂາວ ນີ້ ເກີດຢູ່ໃນຄອນເລີຍເນາະ. ແບບວ່າເຫັດຂາວຍາມນີ້ມັນຫຼາຍເນາະ ເຮົາເກີດຕາມທຳມະຊາດ ມັນເກີດເອງ. ທາງຫຼັງຫັ້ນກໍມີ ແຕ່ບໍ່ຫຼາຍເນາະ ເຮົາກໍຫາໄປເລື້ອຍໆເນາະ. ນີ້ກໍຄືເຫັດຂາວເນາະ ມັນເກີດຈາກທຳມະຊາດເລີຍ ບໍ່ແມ່ນເຮົາປູກເນາະ ທຳມະຊາດແທ້ໆ ລ້ວນໆ. ເຮົາຊິເກັບເນາະ ແບບວ່າ ສົມມຸດວ່າເຮົາເອົາຄອນມັນເມືອຢູ່ບ້ານນີ້ກະ ມັນກໍບໍ່ເກີດເນາະ. ສົມມຸດວ່າເຮົາປະໄວ້ຢູ່ນີ້ ປີໜ້າກໍເກີດອີກ ຈັ່ງຊັ້ນຫັ້ນນະ. ເຮົາກໍຈຳເປັນໄດ້ປະເພິ່ນໄວ້ເນາະ ເຮົາບໍ່ໄດ້ເອົາເພິ່ນເມືອນຳ. ຄືເຮົາຊິວ່າ ນ້ອງອອນມາປູກໄວ້ບໍ່ ແຖວນີ້ບໍ່ມີເຊື້ອ ບໍ່ມີຫຍັງເນາະ ມີແຕ່ມັນເກີດຈາກທຳມະຊາດ. ນີ້ຄືວັດຖຸດິບຈາກທຳມະຊາດເນາະ ທຳມະຊາດຂອງແທ້ເລີຍເນາະ. ທຳມະຊາດກວ່ານີ້ກໍບໍ່ມີອີກແລ້ວເນາະ. ຢາກກິນເຫັດກໍຫາກິນ ຢາກກິນໜໍ່ໄມ້ກໍຫາກິນເນາະ ຢາກກິນປາກໍໄປຫາເອົາເນາະ ຢາກກິນຊີ້ນກໍຕ້ອງໄປຊື້ຕະຫຼາດ. ຖ້າບໍ່ຢາກຊື້ກໍຈັດການຄວາຍງົວຢູ່ໃນຄອກເຈົ້າຂອງ ມັນຊິເປັນແນວນັ້ນ ຢູ່ຕາມບ້ານນອກບ້ານນາ. ຄວາມສຸກຂອງຄົນມັນກໍບໍ່ຄືກັນເນາະ ເບິດ. ະໄວ້ໝ່ອງເກົ່າ. ນີ້ ເຫັດຂາວນະ. ໄປໆ ເຮົາຊິພາທຸກຄົນໄປເບິ່ງຄອນທາງຫຼັງເລີຍ. ທາງຫຼັງມັນກໍເປັນເຫັດຫຼາຍໆນະ ເປັນເຫັດຂາວເນາະ. ມັນກຳລັງພໍດີງາມແກງເລີຍ. ມາປະມານນີ້ ເພື່ອນຄູ່ໃຈເຂົາ. ໄປ ເຮົາຊິພາທຸກຄົນໄປເບິ່ງຄອນຕໍ່ໄປເລີຍເນາະທຸກຄົນ. ເຮົາພາທຸກຄົນມາເກັບເຫັດນີ້ເນາະ ແບບວ່າເຫັດຂາວ ແບບວ່າມື້ນີ້ສົງໄສເປັນມື້ເຮັງເນາະ ຂອງນ້ອງເນາະ ແບບໄປທາງໃດກໍເຈີແຕ່ເຫັດເນາະ.ນີ້ເດີ ດຽວທຸກຄົນເກັບແລ້ວ ເຮົາປັ່ນກິນເນາະ ເຮົາເກັບໃສ່ຖົງ ໄປເບິ່ງອີກກ່ອນ. ແຖວນີ້ມັນຄອນ ແຕ່ວັນນີ້ມັນເຄີຍອອກນະ ນີ້ເນາະ ມັນກຳລັງຊິອອກນະ. ນີ້ມັນກຳລັງເລີ່ມເປັນຕຸ່ມເລີຍເນາະ ມັນກຳລັງຊິອອກ ນີ້ນະ ຄືຕຸ່ມມັນກຳລັງຊິອອກ. ເນາະ ກໍໄລ່ມານີ້ ຮຽບຮ້ອຍ ນ້ອງອອນກໍຊິໄດ້ເອົາເມືອແກງເນາະ. ສຳລັບຄລິບນີ້ນ້ອງອອນກໍຊິບໍ່ເວົ້າຫຍັງຫຼວງຫຼາຍເນາະ ນ້ອງອອນກໍພາທຸກຄົນເລາະເບິ່ງເຫັດແຕ່ລະຄອນແຕ່ລະຄອນ. ນ້ອງອອນອາດຊິຖ່າຍບໍ່ຊັດເຈນປານໃດ ເພາະວ່ານ້ອງອອນໃຊ້ຂາຕັ້ງກ້ອງຖ່າຍເອົາເນາະ. ສຳລັບຄລິບນີ້ນ້ອງອອນກໍຝາກທຸກຄົນກົດຕິດຕາມເຂົ້າໃຫ້ກຳລັງໃຈນ້ອງແດ່ເດີ ຝາກກົດໄລກົດແຊ ແລະ ເຂົ້າເບິ່ງໂຄສະນາເພື່ອນ້ອງອອນແດ່ເນາະ. ສຳລັບຄລິບນີ້ນ້ອງອອນຂໍກ່າວຄຳວ່າສະບາຍດີ ໄວ້ພໍ້ກັນຄລິບໜ້າ ບາຍບາຍ. ກໍຂອບໃຈທຸກຄົນເດີ.